ປາດໂທ້ ໂອ້ຍ ຄັກອີ່ຫຼີນີ້ ສາຍຟ້າເອີຍ. ຫ້ອງນ້ຳເຈົ້າ ປາດໂທ້ ພີ່ນ້ອງເອີຍ ໃຫ້ກູເຮືອນ ງາມໃຫ້ກູເຮືອນ ປາດໂທ້ ໃສ່ມາຊິລາໃຫ້ຄືພີ່ນ້ອງເນາະ ງາມຄືຮອດຫ້ອງນ້ຳ ນ້ອງບັວໄຊ ມຸງຮຽບຮ້ອຍແລ້ວເນາະ. ນ້ອງບັວໄຊເຂົ້າເບິ່ງທີແລກ 10 ປາຍນາທີນີ້ແຫຼະພີ່ນ້ອງເນາະ 10 ປາຍນາທີນີ້ ຍັງຂຶ້ນປະມານຄົນເບິ່ງເກືອບພັນພີ່ນ້ອງເນາະ ເກືອບພັນ. ແລ້ວບັດນີ້ນ້ອງບັວໄຊເຂົ້າໄປເບິ່ງອີກເທື່ອທີສອງ ວ່າຊິເຂົ້າໄປຕອບຄອມເມັນ ເຂົ້າໄປອ່ານຄອມເມັນ FC ພີ່ນ້ອງເນາະ ເຂົ້າໄປເບິ່ງອີກເທື່ອທີສອງ ເພິ່ນວ່າຕິດແດງພີ່ນ້ອງເອີຍເນາະ. ແລ້ວບັດນີ້ເພິ່ນກໍເລີຍ ເພິ່ນຂຽນໃສ່ຫັ້ນວ່າ ຄລິບຂອງຄຸນໂດນລົບອອກແລ້ວ ພີ່ນ້ອງເອີຍ. ແລ້ວກໍນ້ອງບັວໄຊກໍຍ້ອນຄວາມບໍ່ຮູ້ ກໍບັດນີ້ອ້າຍເມກເພິ່ນເຂົ້າອ່ານວ່າ ຄຸນຈະອັບໂຫຼດຄລິບໄມ່ໄດ້ 1 ສັປດາ ຫຼືຄືວ່າ 7 ມື້ ຈະອັບຄລິບລົງຢູທູບໄມ່ໄດ້ ແລ້ວກະໄລຟ໌ສົດໄມ່ໄດ້ ບໍ່ໄດ້ຫຍັງຈັກຢ່າງເລີຍພີ່ນ້ອງເນາະ. ເວົ້າງ່າຍໆກໍເພິ່ນແບນ ເພິ່ນແບນ. ທາງນີ້ກໍຕົກໃຈແລ້ວບັດນີ້ ເຮີ້ ວ່າ ວ່າຕິວ່າ ແຕ່ບັດນີ້ນ້ອງບັວໄຊເລີຍ ພີ່ນ້ອງເນາະ ແລ້ວນ້ອງບັວໄຊກໍຊິເອົາຊ່ອງແມ່ນີ້ມາເຮັດຖ້າພີ່ນ້ອງເນາະ ແລ້ວກະຖ່າຍທຳ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງຖ້າ ແລ້ວກະຊິຂໍແຈ້ງພໍ່ແມ່ພີ່ນ້ອງ FC ນຳກັນອີກເທື່ອໜຶ່ງເນາະ ຊ່ອງພໍ່ວັນແມ່ຫຼ້ານີ້ ນ້ອງ ເນາະ ອະນຸຍາດເດີ ອະນຸຍາດທາຜິວ ທາແຂ້ງ ທາຂາກ່ອນພີ່ນ້ອງເອີຍ ຫາກະອາບນ້ຳແລ້ວເນາະ ອາບນ້ຳແລ້ວ ບຳລຸງ ຊ່ວງນີ້ໜ້າໜາວແລ້ວພີ່ນ້ອງເນາະ ໜ້າໜາວເຂົ້າມາອີກແລ້ວ ລົມພັດເຢັນຈ້ອຍໆ ພີ່ນ້ອງເອີຍ. ຄືຊິໜາວເລີຍແລ້ວບາດນີ້ພີ່ນ້ອງເອີຍເນາະ ກໍບໍ່ຮູ້ວ່າທາງຝັ່ງໄທກະໜາວຄືກັນແລ້ວບໍ່ພີ່ນ້ອງ ຄືແນວໃດເນາະ ແຕ່ວ່າທາງຝັ່ງລາວ ທາງບ້ານເຮົານີ້ເລີ່ມໜາວອີກແລ້ວພີ່ນ້ອງເອີຍ ຫຼັງຈາກທີ່ວ່າຮ້ອນເກືອບທິດໜຶ່ງ ມັນກັບມາຮ້ອນອີກເນາະ. ມື້ນີ້ກະນ້ອງບັວໄຊກະພາກັນນັ່ງຫຼິ້ນກັບເຂົາ ບ່າວນິວກັບອ້າຍເມກເນາະ ລົມພັດລົງມາເຢັນຈ້ອຍໆ ອັດເຂົ້າໃນຕູ້ຫະ ແອອອກຫະ ອັດເຂົ້າໃນ ຢ່າຜິດກັນ ຢ່າຜິດກັນເນາະ ກະຜິດກັນ ອີແມ່ເດ້ຫະ ອີແມ່ລາວວ່ານັ້ນນະ ເທກະຂາມັນບໍ່ແຕກພີ່ນ້ອງເນາະ ງຽບໆເດີ ຂ້ອຍຊິຖ່າຍຄລິບເດີ. ເນາະ ພາກັນຫຍອກກັນຢູ່ສອງອ້າຍນ້ອງກໍໄດ້ ພາກັນນັ່ງກິນປາພີ່ນ້ອງເນາະ ມື້ນີ້ກໍໄດ້ພັກວຽກ ເພາະວ່າຢຸດວຽກເນາະ ກັບນ້ອງບັວໄຊກະຖືກຢູທູບ ຊ່ອງຢູທູບແບນຫັ້ນແຫຼະພີ່ນ້ອງເອີຍ ເລີຍວ່າຢຸດພັກ ກະແກ້ກະບໍ່ໄດ້ພີ່ນ້ອງ ຄືກັນເນາະ ກິນເຂົ້າອີ່ມແລ້ວຈັກແນວໃດພີ່ນ້ອງເນາະ ກິນເຂົ້າອີ່ມແລ້ວແໜ້ນທ້ອງ ຢູ່ຍາກ ນັ່ງກະຍາກ ຢືນກະຍາກພີ່ນ້ອງເອີຍ ກິນແລ້ວຢາກນອນ ອີ່ມຊະກະ. ທາງອັນບ່າວນິວກັບອ້າຍເມກກໍຫາກະອອກເມືອພີ່ນ້ອງເນາະ ອອກເມືອຫວ່າງ 8 ໂມງ 9 ໂມງເຄິ່ງ 8 ໂມງເຄິ່ງນີ້ແຫຼະພີ່ນ້ອງເອີຍ ເພິ່ນກໍອອກເມືອແລ້ວພີ່ນ້ອງເນາະ ກໍມາ ເພິ່ນມາຕັ້ງແຕ່ທ່ຽງພຸ້ນແຫຼະ ມາກໍພາກັນ ນ້ອງບັວໄຊກໍລົງປາໃຫ້ທາງເພິ່ນກິນຫັ້ນແຫຼະພີ່ນ້ອງເນາະ ກໍໄດ້ ໜ້ອຍໜຶ່ງ ກໍພໍໄດ້ອີ່ມສາມຄົນຫັ້ນແຫຼະພີ່ນ້ອງເນາະ. ລົງຂຶ້ນມາ ເອົາຂຶ້ນມາຫຼາຍມັນກໍກິນບໍ່ເບິດພີ່ນ້ອງເອີຍ ກໍເອົາຂຶ້ນມາສ່ຳເຮົາກິນເບິດເນາະ. ຊ່ວງທ່ຽງກໍພາກັນກິນ ເອົາປານິນກັບປາກິແລບຂຶ້ນມາກ້ອຍພີ່ນ້ອງ ປານິນຂຶ້ນມາປີ້ງເນາະ. ກໍໃນຄລິບບ່າວນິວກໍຊິມີຢູ່ພີ່ນ້ອງ ແຕ່ວ່ານ້ອງພັດໄຊກໍບໍ່ໄດ້ຖ່າຍດອກພີ່ນ້ອງເອີຍເນາະ. ລືມແດ່ພີ່ນ້ອງເອີຍ ຕອນລົງກໍບໍ່ໄດ້ຖ່າຍ ລືມຖ່າຍ ບໍ່ມີຄົນຈັບກ້ອງຫັ້ນແຫຼະ ເພາະວ່ານ້ອງພັດໄຊລົງຕອນນັ້ນເນາະ. ຫາຍໃຈຄືຢາກຍາກໆເວີຍ ກິນອີ່ມແລ້ວຫາຍໃຈຍາກ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ແລະຜູ້ຫຼັກຜູ້ໃຫຍ່ໃຈດີ ພໍ່ແມ່ພີ່ນ້ອງທຸກໆຄົນທຸກໆທ່ານເນາະ ເນາະ ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ວັນແມ່ຫຼ້າພີ່ນ້ອງເນາະ. ມື້ນີ້ກໍລົງຊ່ອງຄຳສຳຮອງກ່ອນພີ່ນ້ອງເນາະ ເອົາຊ່ອງແມ່ມາເຮັດຖ້າພີ່ນ້ອງເອີຍ ເພາະວ່ານ້ອງພັດໄຊກໍຄືຮູ້ແຫຼະເນາະ ຊ່ອງກໍຖືກແບນ ຖືກບໍ່ໃຫ້ອັບຄລິບ 7 ມື້ ຄືວ່າທິດໜຶ່ງ ໄລ່ໄປເກືອບ 10 ມື້ພຸ້ນແຫຼະພີ່ນ້ອງເນາະ ປະມານ 8 ມື້ ຈັ່ງຊິໄດ້ກັບລົງມາລົງຄລິບໄດ້ປົກກະຕິພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ລົງ ບໍ່ໄດ້ໄປເຮືອນສາຍຟ້າເບິດມື້ພີ່ນ້ອງເອີຍ. ກໍຢູ່ເຮືອນກິນປາກັບບ່າວນິວ ເລີຍວ່າວ່າງໆ ກໍເລີຍວ່ານັດກັນເນາະ ເຊີນວ່າພັກຜ່ອນກ່ອນຊະວ່າມື້ນີ້ເນາະ ຊວນເພິ່ນມາກິນປາຢູ່ເຮືອນ ເພາະວ່າມື້ຄືນນີ້ກໍໄປຫຼິ້ນຢູ່ເຮືອນບ່າວນິວພີ່ນ້ອງ ມື້ຄືນນີ້ກໍເນາະ ໄປນັ່ງຫຼິ້ນຢູ່ເຮືອນບ່າວນິວກັບອ້າຍເມກ ເພິ່ນເຮັດເລືອດແປງສູ່ກິນມື້ຄືນນີ້ກໍເນາະ ນັ່ງຊຸມແຊວແມວໂປ່ງເລັກໆນ້ອຍໆ ແລ້ວພີ່ນ້ອງ ນັ່ງກິນເປັບຊີວ່າຊັ້ນຊະ ພາກັນນັ່ງກິນເປັບຊີ ນັກເລງເປັບຊີພີ່ນ້ອງເອີຍ. ເພາະວ່າດົນໆ ກະຄັ້ງແລກທີ່ວ່ານ້ອງພັດໄຊໄປນັ່ງຫຼິ້ນຢູ່ເຮືອນບ່າວນິວມື້ຄືນນີ້ເນາະ ແລ້ວກະບ່າວນິວເພິ່ນກະໄດ້ມານັ່ງຫຼິ້ນຢູ່ເຮືອນນ້ອງພັດໄຊຕອນເວັນມື້ນີ້ເນາະ ກະຄັ້ງແລກຄືກັນ ເພິ່ນກະໄດ້ກັບອ້າຍເມກເພິ່ນກະຄັ້ງແລກເນາະ. ກໍຊິວ່າມາພາກັນມາກິນນີ້ກະຄືທາງອ້າຍເມກເພິ່ນກະຢຸດວຽກຫັ້ນແຫຼະພີ່ນ້ອງເນາະ ຄືວ່າພັກວຽກ ບໍ່ໄດ້ໄປ ຂ້າມໄປຝັ່ງໄທນຳອ້າຍຕຽງເນາະ ເພິ່ນຢູ່ພີ້ ເພາະວ່າບັດສະປອດເພິ່ນເບິດພີ່ນ້ອງເນາະ ເພິ່ນເລີຍບໍ່ໄດ້ໄປນຳອ້າຍຕຽງ ເລີຍວ່າມີເວລາມີໂອກາດ ເລີຍພາກັນມານັ່ງຫຼິ້ນພັກຜ່ອນຢ່ອນໃຈເນາະ ພັກຜ່ອນ ຄືວ່າກິນເຂົ້າກິນນ້ຳນຳກັນຫັ້ນແຫຼະພີ່ນ້ອງເນາະ. ດົນໆ ຈັກມື້ໃດແລ້ວ ບາດນີ້ຈັ່ງຊິມີໂອກາດໄດ້ກິນເຂົ້າກິນນ້ຳນຳກັນອີກພີ່ນ້ອງເນາະ ເພາະວ່າຄືຮູ້ເຂົາວ່າ ອ້າຍເມກກັບບ່າວຕຽງກໍໄປຕະຫຼອດພີ່ນ້ອງເອີຍເນາະ ບໍ່ວ່າຈະຂຶ້ນເໜືອລົງໃຕ້ ເພິ່ນກໍບໍ່ຄ່ອຍຢຸດ. ອັນນີ້ກໍມີໂອກາດກໍເລີຍວ່າພາຊວນອ້າຍເພິ່ນມານັ່ງຫຼິ້ນຢູ່ເຮືອນພີ່ນ້ອງເນາະ. ທີແລກອັນຕັ້ງໃຈໄວ້ວ່າມື້ນີ້ກໍຊິໄປເຮືອນສາຍຟ້າແຕ່ເຊົ້າແລ້ວ ວ່າໄປເບິ່ງທາງພໍ່ຊ່າງເພິ່ນມຸງຫ້ອງນ້ຳນ້ອງສາຍຟ້າພີ່ນ້ອງເນາະ ຕັ້ງໃຈໄວ້ ບໍ່ໄດ້ ເພາະວ່າເປັນແບບຊີ້ຊ້ຳເນາະ. ນ້ອງພັດໄຊກໍເມື່ອຍກັບບ່ອນພີ່ນ້ອງເອີຍ. ຫ້ອງນ້ຳນ້ອງສາຍຟ້າຈັກຮອດຂັ້ນໃດແລ້ວເນາະ. ເຂົ້າເບິ່ງຫ້ອງນ້ຳນ້ອງສາຍຟ້າກ່ອນພີ່ນ້ອງເອີຍ. ເບິ່ງຄລິບແມ່ລີເນາະ ເພາະວ່າອ້າຍເພິ່ນໄປອັບເດດພີ່ນ້ອງເອີຍ ຮອບຄຸມຂັງ ສວຍເກີນຫ້ອງນ້ຳນ້ອງສາຍຟ້າ. ປາດໂທ້ ອ້າວ ໂອ້ຍ ຄັກອີ່ຫຼີນີ້ສາຍຟ້າເອີຍ. ຫ້ອງນ້ຳເຈົ້າ ປາດໂທ້ ພີ່ນ້ອງເອີຍ ໃຫ້ກູເຮືອນ ງາມໃຫ້ກູເຮືອນ ປາດຕິໂທ້ ຄັກອີ່ຫຼີໂລ ພີ່ນ້ອງເອີຍ ອ່ອງຕອງ ມຸງຮຽບຮ້ອຍແລ້ວເນາະ. ໂອເຄ ໄປ ສະບາຍດີ ສະບາຍດີພໍ່. ພໍຢູ່ບໍ່ໄມ້ສະຫຼາເຮົາ? ໄດ້ກະ ແຄ່ນີ້ກໍບໍ່ໄດ້ ຈະເດີນຕໍ່ເບິ່ງທາງຫຼັງໄດ້ບໍ່ ເພິ່ນວ່າ ບໍ່ໃຊ່ເລີຍ ຊິໃຊ່ກໍມາປະມານແປດປາຍໆເດ້. ໂຍ ຄັນມັນກວ້າງກວ່ານີ້ແລ້ວ ມັນກວ້າງ ເຜື່ອແຜ່ ມັນກວ້າງໂພດ. ວ້າໂທ້ ພີ່ນ້ອງເອີຍ ສັງກະສີ ສັງກະສີເຮົາເປະຢູ່ເນາະ ສັງກະສີເນາະ. ເບິ່ງ ຢາແລ້ວກໍໂຍກ ປະມານແຜ່ນສອງແຜ່ນເນາະ ຄັນວ່າໄດ້ຊື້ມາອີ່ຫຼີ ອີກສອງແຜ່ນ. ກໍບໍ່ຢາກໃຫ້ຄັກໃຫ້ແນ່ອີ່ຫຼີດອກນະ ພີ່ນ້ອງ. 10 ເມັດ 10 ເມັດປາຍອີກ. ໂດຍ ບໍ່ຕິດເລີຍ. ເຈົ້າ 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 ບໍ່ເປັນຫຍັງພໍ່. ຕິດເດີ ເຮົາຕິດໂຕນີ້ໃສ່ຮຽບຮ້ອຍແລ້ວ ພີ່ນ້ອງ. ເປັນທໍ່ລະບາຍ ທໍ່ລະບາຍອາກາດເນາະ ລະບາຍໂຕນີ້ໃສ່ແລ້ວພໍດີເລີຍ. ເມື່ອແລ້ວ. ເອົາ ເມື່ອແລ້ວພໍ່. ເອົາແລ້ວ ເອົາແລ້ວ ເນາະ. ມານີ້ມາ ທາງນັ້ນ ໂອເຄ. ສະໝ້ອຍສະໝີມື້ນີ້ເຮືອນເຈົ້າເນາະ ມີແຕ່ລະບ່າວເພິ່ນມາ ພີ່ນ້ອງເອີຍ. ໂອ້ ກໍຫຼາຍຢູ່ ຫຼາຍຢູ່ ຄືວ່າແລ້ວເຮົາມາຄ່ຳໄດ໋ເນາະ. ແມ່ນ. ບໍ່ຄ່ຳແລ້ວກໍວ່າແຊນມັນຢູ່ສະກຸນ. ບໍ່? ໂດຍ. ງາມອີ່ຫຼີຫ້ອງນ້ຳເຈົ້ານີ້ ງາມບໍ່? ໂດຍ. ບໍ່ຈັກນິດ ແຕ່ວ່າ ຍັງບໍ່ໄດ້ຂໍກັນທາງໜ້າມັນນະ. ໂອ້ຍ. ຖືວ່າຫ້ອງນ້ຳນ້ອງສາຍຟ້ານີ້ກະບໍ່ໄດ້ໄປມື້ໜຶ່ງພີ່ນ້ອງເນາະ. ມື້ນີ້ກະຖືວ່າມຸງແລ້ວແລ້ວພີ່ນ້ອງເນາະ ໃສ່ໄມ້ເຊລາ ສາບພາຍນອກກະສາບແລ້ວແລ້ວພີ່ນ້ອງເອີຍ. ກະດີໃຈນຳນ້ອງເພິ່ນ ກະຖືວ່າງາມພີ່ນ້ອງເນາະ. ມຸງແລ້ວກະຖືວ່າງາມພີ່ນ້ອງເອີຍ ເພາະວ່າເພິ່ນໃສ່ໄມ້ເຊລາຂ້າງໃນພີ່ນ້ອງເອີຍ ແອ້ມເນາະ. FC ຫຼາຍຄົນກໍຄືຊິໄດ້ເຫັນນີ້ແຫຼະເນາະພີ່ນ້ອງເນາະ. ປາດໂທ້ ອ້າວ ໂອ້ຍ ຄັກອີ່ຫຼີນີ້ສາຍຟ້າເອີຍ. ຫ້ອງນ້ຳເຈົ້າ ປາດໂທ້ ພີ່ນ້ອງເອີຍ ໃຫ້ກູ້ເຮືອນ ງາມໃຫ້ກູ້ເຮືອນ ປາດໂທ້ ໃສ່ໄມ້ເຊລາໃຫ້ມັນຄືພີ່ນ້ອງເນາະ ງາມຄືຮອດຫ້ອງນ້ຳນ້ອງບັດໄຊ. ມຸງຮຽບຮ້ອຍແລ້ວເນາະ. ຫ້ອງນ້ຳເຮືອນນ້ອງບັດໄຊຍັງບໍ່ສ່ຳນັ້ນເນາະ. ໂອເຄ ເບິ່ງ ໃຫຍ່ອີກຫ້ອງນ້ຳນ້ອງເພິ່ນເນາະ. ສະບາຍດີ ສະບາຍດີພໍ່. ນີ້ພີ່ນ້ອງເອີຍ ວ່າດີໃຈນຳສາຍຟ້າພີ່ນ້ອງເນາະ ກະຫ້ອງນ້ຳເພິ່ນກະໃກ້ຊິແລ້ວ ໃກ້ຊິໄດ້ໃຊ້ແລ້ວພີ່ນ້ອງເນາະ ກັບມື້ອື່ນເນາະ ກະຟັງເບິ່ງມື້ອື່ນຈັກວ່າສຳເລັດສົມບູນເນາະ. ກະຊິຍັງແຕ່ສາບພາຍໃນ ແລະກະຕິດບານປະຕູ ແລະກະໂຖສ້ວມບໍ່ເນາະ. ໂຖສ້ວມນີ້ສົງໄສເພິ່ນຕັ້ງໄວ້ວ່າມື້ນີ້ຄືວ່າຍັງເນາະ ປະມານມື້ອື່ນກໍຈັກວ່າຢາກແລ້ວພີ່ນ້ອງເນາະ ມື້ອື່ນນີ້. ເອົາ ມີແຕ່ວ່າຖ້າຕິດຕາມເບິ່ງນຳກັນເລື່ອງຫ້ອງນ້ຳນ້ອງສາຍຟ້າເນາະພີ່ນ້ອງເນາະ. ເພາະວ່ານ້ອງບັດໄຊກະວ່າບໍ່ມີຫຍັງຜິດພາດ ມື້ອື່ນກະຊິຂຶ້ນໄປຢູ່ພີ່ນ້ອງເນາະ. ມື້ນີ້ນີ້ບໍ່ໄດ້ຂຶ້ນໄປພີ່ນ້ອງເອີຍ ກະຄືເວົ້າແຫຼະເນາະ ກະຢູທູບນ້ອງບັດໄຊມັນ ເພິ່ນແບນ 7 ມື້ເນາະ. ດຽວນ້ອງບັດໄຊຊິມາເລົ່າໃຫ້ FC ຟັງກ່ອນທີ່ຢູທູບຈະແບນພີ່ນ້ອງເນາະ ລາຍລະອຽດກ່ອນຈະຖືກແບນພີ່ນ້ອງເອີຍ ແລ້ວກະຈະມາແຈ້ງພໍ່ແມ່ພີ່ນ້ອງ FC ນຳກັນເລີຍຄລິບນີ້ເນາະ ແຈ້ງລາຍລະອຽດພີ່ນ້ອງເນາະ. ກະຄືມື້ວານນີ້ພີ່ນ້ອງເນາະ ນ້ອງບັດໄຊແຫຼະ ຊ່ວງແລງໆເນາະ ຊ່ວງ 5 ໂມງ 5 ໂມງປາຍນີ້ແຫຼະພີ່ນ້ອງເອີຍເນາະ. ນ້ອງບັດໄຊແຫຼະ ທີແລກວ່າຊິອອກມາແລ້ວມື້ວານນີ້ ແຕ່ນ້ອງສາຍຟ້າເພິ່ນແຫຼະຊວນອັນນ້ອງບັດໄຊວ່າ ອ້າຍບັດໄຊ ພາເຮົາໄປເອົາໝາກຂາມແດ່ວ່າ. ນ້ອງບັດໄຊວ່າ ມື້ອື່ນຈັ່ງໄປເອົາ ເປັນຫຍັງຫຳວ່າ ອ້າຍລີລາວຢາກ ນ້ອງເພິ່ນກໍວ່ານັ້ນແຫຼະ. ມື້ອື່ນຈັ່ງໄປເອົາຊະ ມື້ນີ້ອ້າຍຊິກັບແລ້ວ. ນ້ອງລະເພິ່ນລະວ່າ ບໍ່ນະ ໄປມື້ນີ້ເນີ ໄປມື້ນີ້ນະ. ຄືອັນຫຼາຍໆຄົນຮູ້ແຫຼະພີ່ນ້ອງເນາະ ສາຍຟ້າເພິ່ນກໍຊິແອວຈົນໄດ້ພຸ້ນແຫຼະພີ່ນ້ອງເອີຍ. ນ້ອງບັດໄຊກໍໃຈອ່ອນພານ້ອງເພິ່ນໄປພີ່ນ້ອງ ຄັນບໍ່ໄປກໍບໍ່ແລ້ວພີ່ນ້ອງເອີຍ. ຄືກັນກັບມື້ທີ່ວ່າເພິ່ນແອວໃຫ້ນ້ອງບັດໄຊອາບນ້ຳໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ມື້ນັ້ນກໍໄດ້ ແອວໃຫ້ອາບນ້ຳໃຫ້ ຄັນບໍ່ອາບໃຫ້ກໍບໍ່ແລ້ວພີ່ນ້ອງເອີຍເນາະ. ບໍ່ອາບໃຫ້ກໍເວົ້າຢູ່ຫັ້ນ ອາບນ້ຳໃຫ້ແດ່ ອາບນ້ຳໃຫ້ແດ່. ອັນນີ້ກໍຄືກັນ ພາໄປເອົາໝາກຂາມແດ່ ຮົາຊິຂຶ້ນດອກອ້າຍພັດໄຊ ເພິ່ນວ່າ ເພາະວ່າເພິ່ນຊິຂຶ້ນເອົາໝາກຂາມ ເພາະໝາກຂາມມັນກະ ຢື້ເອົາບໍ່ເຖິງວ່າຊັ້ນຊະ ມັນກໍບໍ່ສູງປານໃດດອກພີ່ນ້ອງເອີຍ ມັນກະພໍດີແບບກະເທີນ ຄັນແມ່ນເຮົາມີໄມ້ກໍຕ່ອຍເອົາກໍໄດ້ຢູ່ ນ້ອງເພິ່ນກໍບໍ່ໄດ້ຂຶ້ນສູງປານໃດດອກພີ່ນ້ອງເນາະ ຂຶ້ນໄປພໍດີແບບວິດຫົວ ວິດຫົວ ພໍດີແບບກະເທີນວ່າຊັ້ນຊະເນາະ. ນ້ອງພັດໄຊກໍພານ້ອງເພິ່ນໄປເອົາພີ່ນ້ອງເອີຍ ກະຍ້ອນຄວາມບໍ່ຮູ້ແດ່ພີ່ນ້ອງເນາະ ກໍເລີຍວ່າໄປຖ່າຍຄລິບນ້ອງສາຍຟ້າເພິ່ນ ທີ່ວ່າຕອນເພິ່ນຂຶ້ນຕົ້ນໄມ້ຫັ້ນພີ່ນ້ອງເອີຍ ນ້ອງພັດໄຊກໍໄປຖ່າຍໄປຈີ້ເອົາ ຊູມເອົາຕອນນ້ອງເພິ່ນຂຶ້ນພີ່ນ້ອງເນາະ ແລ້ວກໍເວົ້າວ່າ ລະວັງເດີຫຳເດີ ວ່າຂຶ້ນຕົ້ນໝອກຕົ້ນໄມ້ ຢ້ານຕົກນັ້ນນີ້ຫັ້ນແຫຼະພີ່ນ້ອງເນາະ ກໍດ້ວຍຄວາມເປັນຫ່ວງນ້ອງເພິ່ນຫັ້ນແຫຼະເນາະ. ອັນນີ້ກໍຄືເຮົາ ນ້ອງພັດໄຊກໍບໍ່ໄດ້ໂທດນ້ອງສາຍຟ້າເດີພີ່ນ້ອງເນາະ ຄືເລົ່າໃຫ້ FC ຟັງນຳກັນຊື່ໆ ພີ່ນ້ອງເນາະ ກໍບໍ່ໄດ້ວ່າເປັນຍ້ອນນ້ອງສາຍຟ້ານັ້ນນີ້ດອກພີ່ນ້ອງເນາະ ບໍ່ກ່ຽວກັບນ້ອງເພິ່ນ ເປັນຍ້ອນນ້ອງພັດໄຊເອງນີ້ແຫຼະພີ່ນ້ອງເນາະ ຍ້ອນຮູ້ເທົ່າບໍ່ເຖິງການພີ່ນ້ອງເອີຍ ກໍບໍ່ໄດ້ໂທດໃຜດອກພີ່ນ້ອງເອີຍ ກໍຢາກໃຫ້ເລົ່າໃຫ້ພໍ່ແມ່ພີ່ນ້ອງ FC ຟັງຊື່ໆ ຢ້ານເພິ່ນ ຢ້ານ FC ຫຼາຍຄົນເພິ່ນຊິວ່ານ້ອງພັດໄຊໄປໃສ ຄືບໍ່ເຫັນລົງຄລິບຈັກໜ້ອຍຫັ້ນນາພີ່ນ້ອງເນາະ ກໍເລີຍວ່າຢາກອອກມາແຈ້ງ ອອກມາເລົ່າໃຫ້ FC ຟັງນຳກັນພີ່ນ້ອງເນາະ. ແລະ ຫຼັງຈາກທີ່ວ່າໄປເອົາໝາກຂາມແລ້ວເນາະ ນ້ອງເພິ່ນກໍລົງມາ ແລ້ວບັດນີ້ລົງມາ ນ້ອງພັດໄຊກໍມາຮອດເຮືອນນ້ອງສາຍຟ້າ ແລ້ວກໍແຕ່ງແຈ່ວ ແຕ່ງແຈ່ວແລ້ວກໍພາກັນກິນໝາກຂາມເນາະ ກັບໄມລີ ສາຍຟ້າ ແລ້ວບັດນີ້ພໍດີນ້ອງພັດໄຊກິນປະມານສອງສາມຄຳນີ້ແຫຼະພີ່ນ້ອງ ແລ້ວບັດນີ້ນ້ອງພັດໄຊໄດ້ເອົາໃນໝາກຂາມອອກ ແລ້ວມີດນະປາດມືອີກ ມື້ວານນີ້ເນາະ ມີດແລ້ວປາດມື ແລ້ວກະເຊົາກິນ ແລ້ວກະໄປຖ່າຍນຳພໍ່ຊ່າງ ເຮັດຫ້ອງນ້ຳຂຶ້ນໂຄງຫັ້ນພີ່ນ້ອງເອີຍ ເດເອົານັ້ນນີ້ ຖ່າຍເອົາ ແລ້ວກະຫຼັງຈາກນັ້ນນ້ອງພັດໄຊກໍຈົບຄລິບປະມານ 20 ປາຍນາທີແຫຼະພີ່ນ້ອງ ລວມໆເນາະ ຖ່າຍເອົານ້ອງສາຍຟ້າຂຶ້ນຕົ້ນໄມ້ປະມານ 2 ນາທີພີ່ນ້ອງເນາະ ປະມານ 2 ນາທີຕອນນ້ອງເພິ່ນຂຶ້ນນະ ກໍບໍ່ໄດ້ຖ່າຍເອົາຫຼາຍດອກພີ່ນ້ອງເອີຍ. ແລ້ວບັດນີ້ນ້ອງພັດໄຊກັບມາຮອດເຮືອນ ກັບມາຮອດເຮືອນກະຕັດຄລິບນັ້ນນີ້ ແລ້ວກະອັບໂຫຼດລົງໃຫ້ FC ເບິ່ງພີ່ນ້ອງເນາະ. ປະມານ ນ້ອງພັດໄຊເຂົ້າເບິ່ງທີແລກ 10 ປາຍນາທີນີ້ແຫຼະພີ່ນ້ອງເນາະ 10 ປາຍນາທີນີ້ ຍັງຂຶ້ນປະມານຄົນເບິ່ງເກືອບພັນພີ່ນ້ອງເນາະ ເກືອບພັນ. ແລ້ວບັດນີ້ນ້ອງພັດໄຊເຂົ້າໄປເບິ່ງອີກເທື່ອທີສອງ ວ່າຊິເຂົ້າໄປຕອບຄອມເມັນ ເຂົ້າໄປອ່ານຄອມເມັນ FC ພີ່ນ້ອງເນາະ ເຂົ້າໄປເບິ່ງອີກເທື່ອທີສອງ ເພິ່ນວ່າຕິດແດງພີ່ນ້ອງເອີຍເນາະ. ແລ້ວບັດນີ້ເພິ່ນກໍເລີຍ ເພິ່ນຂຽນໃສ່ຫັ້ນວ່າ ຄລິບຂອງຄຸນໂດນລົບອອກແລ້ວ ເພິ່ນລົບຄລິບນ້ອງພັດໄຊອອກເອງ ແບບລົບອອກເອງແບບອັດຕະໂນມັດເລີຍພີ່ນ້ອງເນາະ ເພາະວ່າມັນຜິດກົດ YouTube ພີ່ນ້ອງເນາະ. ທາງນີ້ກໍບໍ່ໄດ້ເອະໃຈຫຍັງພີ່ນ້ອງເນາະ ທາງນີ້ກໍບໍ່ໄດ້ຄິດຫຍັງຫຼາຍຫັ້ນນະ ກໍຄືວ່າ ເອີ ມັນເປັນຍ້ອນມີດປາດມືບໍ່ວະ ບໍ່ວ່າມີດປາດມືໜ້ອຍດຽວ ບໍ່ໄດ້ເຫັນຮອດເລືອດຮອດຫຍັງ ກໍຊິຕິດແດງວ່າ ຄິດສ່ຳນີ້ພີ່ນ້ອງເອີຍ. ມື້ວານນີ້ບໍ່ໄດ້ຄິດຫຍັງຫຼາຍເລີຍ ເພາະວ່າກ່ອນຊິນັ້ນ ມື້ກ່ອນນະ ມື້ທີ່ນ້ອງພັດໄຊເຮັດຮາວຕາກຜ້າໃຫ້ນ້ອງສາຍຟ້ານະພີ່ນ້ອງເນາະ ເບື້ອງນີ້ ບາດເບື້ອງນີ້ກໍຄິດວ່າ ເອົ້າ ບາດໂຕນີ້ນີ້ຄືວ່າບາດ ເຫັນເລືອດ ເລືອດກໍເຕັມມືອີກ ຄືວ່າບໍ່ເຫັນແບນ ບໍ່ເຫັນຫຍັງວະເນາະ. ບາດໂຕນີ້ບໍ່ວ່າບາດແຈັດໜ້ອຍດຽວໜຶ່ງຊິຕິດແດງ ກໍຄິດສ່ຳນີ້ມື້ວານນີ້ພີ່ນ້ອງເນາະ. ກໍເລີຍວ່າຕັດໃໝ່ ຕັດຊັອດ ຕັດຄລິບອີ່ສັງໃໝ່ ແລ້ວກໍເອົາຂຶ້ນໃໝ່ ເຮັດໜ້າປົກ ອັບໂຫຼດລົງໃໝ່ ເທື່ອທີສອງພີ່ນ້ອງເນາະ. ເທື່ອທີແລກ YouTube ເພິ່ນລົບອອກແລ້ວ ແລ້ວບັດນີ້ເທື່ອທີສອງນ້ອງພັດໄຊກໍຍ້ອນຄວາມບໍ່ຮູ້ພີ່ນ້ອງເອີຍ ກໍອັບລົງໄປເນາະ ອັບລົງໄປກໍປະໃຫ້ເພິ່ນປະມວນຜອກປະມວນຜົນແລ້ວນັ້ນນີ້ເນາະ ເພິ່ນຂຽວຕິກ ມັນຊິມີແບບພວກຢູທູບເບີເຮົາເນາະ ເພິ່ນກໍຊິຮູ້ດອກພີ່ນ້ອງເອີຍ ມັນກໍຊິປະມວນຜົນແລ້ວ ມັນກໍຊິຂຽວເນາະ ຕິກກາຂຽວ ກາສ້າງລາຍໄດ້ໄດ້ຫັ້ນແຫຼະພີ່ນ້ອງ. ແລ້ວນ້ອງພັດໄຊກໍປ່ອຍລົງ ປ່ອຍລົງໄປປະມານຊົ່ວໂມງໜຶ່ງເນາະ ນ້ອງພັດໄຊເຂົ້າໄປເບິ່ງກໍມີຄົນເບິ່ງຢູ່ປະມານ 1,100 1,000 ປາຍແຫຼະພີ່ນ້ອງເນາະ ກໍບໍ່ຂຶ້ນປານໃດພີ່ນ້ອງເອີຍເນາະ ຄົນເບິ່ງກໍບໍ່ຫຼາຍ ເພາະວ່າມັນເປັນຄລິບເກົ່າ ແລ້ວກໍນ້ອງພັດໄຊລົງເທື່ອທີສອງແລ້ວພີ່ນ້ອງເນາະ. ແລ້ວບາດນີ້ນ້ອງພັດໄຊແຫຼະ ພໍດີບ່າວນິວເນາະ ເພິ່ນແຊັດມາຫາວ່າ ມານັ່ງຫຼິ້ນນຳແດ່ວ່າ ຢູ່ເຮືອນເພິ່ນວ່າເນາະ ຢູ່ເຮືອນກິນເລືອດແປງເປັດເພິ່ນວ່າ. ທາງນີ້ກະໂອເຄວ່າ ກະຂີ່ລົດອອກໄປຮອດເຮືອນບ່າວນິວ ກະນັ່ງຫຼິ້ນໜ້ອຍໜຶ່ງ ເຂົ້າໄປວ່າຊິຕອບຄອມເມັນອີກ ອັນນີ້ກະຊິເຂົ້າໄປຕອບຄອມເມັນ ແລ້ວກະເຂົ້າໄປອ່ານຄອມເມັນ FC ຫັ້ນແຫຼະພີ່ນ້ອງເນາະ. ເຂົ້າໄປພັດວ່າເປັນແບບເກົ່າພີ່ນ້ອງເອີຍເນາະ ຕິດແດງອີກ ຕິດແດງແລ້ວກະຊອກ ຄລິບຖືກລົບອອກເອງອີກພີ່ນ້ອງເອີຍ. ເອົ້າວ່າ ຄືເປັນແບບນີ້ວະ ກະເລີຍຖາມອ້າຍເມກເນາະ ເພາະວ່ານັ່ງໃກ້ເມກວານີ້ ກະຖາມອ້າຍເມກວ່າ ອ້າຍເມກ ເອົ້າ ມັນຄືເປັນແນວນີ້ວະ? ອ້າຍເມກເພິ່ນກະເບິ່ງໃຫ້ ໃສວ່າມາເບິ່ງດູ ມັນເປັນຫຍັງ ຍ້ອນສາເຫດຫຍັງມັນຈັ່ງຕິດແດງ ຈັ່ງລົບອອກເອງ. ອ້າຍເພິ່ນເຂົ້າໄປເບິ່ງເນາະ ວ່າຍ້ອນ ທີແລກຫາ ຢູທູບເພິ່ນບອກ ມັນຊິມີແບບຂັ້ນນະພີ່ນ້ອງເນາະ ມີບອກວ່າຜິດກົດແຕ່ຄານີ້ໄປເນາະ ກະອ້າຍເມກເພິ່ນເຂົ້າໄປເບິ່ງພຸ້ນນະ ຖ້າບໍ່ສ້າງ ຜິດແຕ່ຄ່າກໍ່ສ້າງອັນຂຶ້ນຫຼັງຄາຫ້ອງນ້ຳຫັ້ນນະພີ່ນ້ອງເນາະ ຜິດແຕ່ຄ່ານັ້ນໄປ. ເອົ້າວ່າ ບໍ່ວ່າບໍ ວ່າຄຶດ ພາກັນລົມກັນ ບໍ່ວ່າ ຜູ້ໃຫຍ່ຂຶ້ນໂຄງຫຼັງຄາຫ້ອງນ້ຳ ເຮັດຫ້ອງນ້ຳກະຊິຕິດແດງວ່າ ຂຶ້ນຫັ້ນນະພີ່ນ້ອງເນາະ. ໂຕຄ່າທີ່ວ່ານ້ອງສາຍຟ້າຂຶ້ນຕົ້ນໄມ້ຫາ ບໍ່ ເພິ່ນບໍ່ໄດ້ບອກຫັ້ນນະພີ່ນ້ອງເນາະ ກົດເພິ່ນນະ ເພິ່ນບໍ່ໄດ້ບອກ ບໍ່ໄດ້ວ່າ ຜິດຕັ້ງແຕ່ຄ່ານ້ອງສາຍຟ້າຂຶ້ນຕົ້ນໄມ້ຕອນນີ້ໄປ ຮອດນີ້ ພີ້ຈົນຊິຈົບຄລິບແລ້ວ ເພິ່ນບອກ ເພິ່ນອັນນັ້ນນະ ຄ່າພໍ່ຊ່າງເຮັດຫ້ອງນ້ຳສາຍຟ້າຫັ້ນແຫຼະ ຄ່າພໍ່ຊ່າງຂຶ້ນຫຼັງຄາໄປ. ທາງນີ້ກະພາກັນງົງ ເອົ້າ ບໍ່ວ່າຕິວ່າຜູ້ເຖົ້າຂຶ້ນຫຼັງຄາກະຊິຜິດວ່າ. ທາງນີ້ກະພາກັນງົງ ກະພາກັນລົມກັນເນາະພີ່ນ້ອງເນາະ ແລ້ວກະ ແລ້ວອ້າຍເມກເພິ່ນກະຈ້ຳເຂົ້າໄປອ່ານອັນໜຶ່ງພີ່ນ້ອງເນາະ ເຂົ້າໄປອ່ານອີ່ຫຍັງ ອ່ານຫຍັງເນາະ ເພິ່ນຂຽນໃສ່ວ່າ ລະເມີດກົດເກນທາງຊຸມຊົນ ອີ່ສັງນີ້ແຫຼະພີ່ນ້ອງເນາະ ກະລືມແລ້ວເນາະ ບັດໄຊກະຄ້າຍໆວ່າຂໍ້ຫາແບບລະເມີດຫັ້ນແຫຼະເນາະ ເວົ້າງ່າຍໆກະລະເມີດສິດຂອງເພິ່ນ ທີ່ວ່າໃຫ້ເດັກນ້ອຍຂຶ້ນສູງ ໃຫ້ເດັກນ້ອຍຂຶ້ນຕົ້ນໄມ້ວ່າຊັ້ນຊະເນາະ ແລະເພິ່ນກະເລີຍແບນ ຍ້ອນວ່າຢູທູບນີ້ເພິ່ນເປັນຫ່ວງ ບໍ່ໃຫ້ເດັກນ້ອຍຂຶ້ນຕົ້ນໝອກຕົ້ນໄມ້ ບໍ່ໃຫ້ເດັກນ້ອຍປະເປືອຍ ບໍ່ໃຫ້ເດັກນ້ອຍແກ້ເສື້ອປະໂຕ ພີ່ນ້ອງເນາະ ຖ່າຍເດັກນ້ອຍກະບໍ່ໄດ້ອີກພີ່ນ້ອງເອີຍ. ແລ້ວກະນ້ອງຜູ້ຊາຍກະຍ້ອນຄວາມບໍ່ຮູ້ກະ ບາດນີ້ອ້າຍເມກເພິ່ນເຂົ້າອ່ານວ່າ ຄຸນຈະອັບໂຫຼດຄລິບໄມ່ໄດ້ 1 ສັປດາ ຫຼືຄືວ່າ 7 ມື້ ຈະອັບຄລິບລົງຢູທູບໄມ່ໄດ້ ແລ້ວກະໄລຟ໌ສົດໄມ່ໄດ້ ບໍ່ໄດ້ຫຍັງຈັກຢ່າງເລີຍພີ່ນ້ອງເນາະ. ເວົ້າງ່າຍໆກະເພິ່ນແບນ ເພິ່ນແບນ. ທາງນີ້ກະຕົກໃຈແລ້ວບາດນີ້ ເຮີ້ ວ່າ ບໍ່ວ່າຕິວ່າ ແຕ່ບາດນີ້ນ້ອງພັດໄຊເລີຍໄປເອົາຄລິບເກົ່າໄປອັບລົງ ລອງໄປອັບລົງ ແມ່ນອີ່ຫຼີບໍ່ໄດ້ພີ່ນ້ອງເນາະ. ມັນຊິຂຶ້ນມາບອກ ຂຶ້ນມາເຕືອນວ່າອັບບໍ່ໄດ້ ຄລິບມັນຊິບໍ່ເດ້ງບໍ່ຫຍັງເລີຍ ແບບອັບລົງໄປກະມັນຊິຢູ່ແຕ່ບ່ອນເກົ່າ. ນ້ອງພັດໄຊກະເລີຍປຶກສາກັບເມກ ໂອ້ຍວ່າ ເສັດໂລດວ່າ ເປັນຫຍັງອັນແບບນີ້ ກະເລີຍລົບອອກ ລົບອອກຄລິບ ແລ້ວກະອັບບໍ່ໄດ້ເລີຍພີ່ນ້ອງເນາະ. ຈົນຕື່ນເຊົ້າມາບາດນີ້ ນ້ອງພັດໄຊກະໄປຮ້ານເນາະ ແລ້ວພໍ່ເລົ່າສູ່ພໍ່ສູ່ແມ່ຟັງ ແລ້ວທາງພໍ່ນ້ອງພັດໄຊເພິ່ນກະໂທຫາອາຈານລາວເນາະ. ອາຈານລາວເພິ່ນກະວ່າ ໂອ້ ເລົ່າໃຫ້ເພິ່ນຟັງນັ້ນໆ ເປັນອັນນີ້ນີ້ ຍ້ອນສາເຫດນີ້ ເພິ່ນກະວ່າເປັນຍ້ອນນ້ອງສາຍຟ້າຂຶ້ນຕົ້ນໄມ້ຫັ້ນແຫຼ້ວ ເພິ່ນວ່າ ເພາະວ່າເດັກນ້ອຍຂຶ້ນຕົ້ນໄມ້ນີ້ບໍ່ໄດ້ ເພິ່ນວ່າເນາະ. ນ້ອງພັດໄຊກະ ໂອ້ ແນວນັ້ນບໍ ວ່າເນາະ ວ່າ ແລ້ວເພິ່ນກະວ່າ ມັນແກ້ບໍ່ໄດ້ ເພິ່ນວ່ານະ ແກ້ບໍ່ໄດ້ເດີນ້ອງເດີ ເພິ່ນວ່າ ມີແຕ່ວ່າເພິ່ນກົດຢູທູບ ເພິ່ນບອກແນວໃດກະໃຫ້ເຮັດຕາມເພິ່ນ ເພິ່ນບອກວ່າໃຫ້ຖ້າ 7 ມື້ກະຖ້າຕາມເພິ່ນ ເພິ່ນວ່າເນາະ. ວ່ານ້ອງພັດໄຊກະເລີຍວ່າ ເອົາ ກະເລີຍວ່າເອົາຊ່ອງແມ່ນີ້ມາເຮັດຖ້າເພິ່ນເນາະ. ແລ້ວກະມື້ເຊົ້ານີ້ເນາະ ນ້ອງພັດໄຊກະໄດ້ອັບຄລິບທີ່ວ່າ ນ້ອງສາຍຟ້າເພິ່ນຂຶ້ນຕົ້ນໄມ້ຫັ້ນແຫຼະພີ່ນ້ອງ ແຕ່ວ່ານ້ອງບັດໄຊຕັດອອກ ຕອນທີ່ນ້ອງສາຍຟ້າເພິ່ນຂຶ້ນຕົ້ນໄມ້ ຕັດອອກ ເອົາແຕ່ໂຕອັນບໍ່ມີໂຕຂຶ້ນຕົ້ນໄມ້ຫັ້ນແຫຼະເນາະ. ມັນກໍລົງໄດ້ ລົງໄດ້ ເພາະວ່າຄລິບນີ້ມັນກໍຍັງ ຊ່ອງນີ້ມັນຍັງເປີດສ້າງລາຍໄດ້ບໍ່ໄດ້ເນາະ ແຕ່ວ່ານ້ອງບັດໄຊກໍລອງເອົາລົງຊື່ໆ ແຕ່ວ່າຜົນຕອບຮັບກໍຖືວ່າດີຢູ່ພີ່ນ້ອງ ກໍມີພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງໃຫ້ 2,000 ປາຍ ເກືອບ 3,000 ແລ້ວບໍພີ່ນ້ອງເນາະ ກໍຖືວ່າຜົນຕອບຮັບດີຢູ່ພີ່ນ້ອງເນາະ. ແລະນ້ອງບັດໄຊກໍຊິເອົາຊ່ອງແມ່ນີ້ມາເຮັດຖ້າພີ່ນ້ອງເນາະ ແລ້ວກໍຖ່າຍທຳ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງຖ້າ ແລ້ວກໍຊິຂໍແຈ້ງພໍ່ແມ່ພີ່ນ້ອງ FC ນຳກັນອີກເທື່ອໜຶ່ງເນາະ. ຊ່ອງພໍ່ວັນແມ່ຫຼ້ານີ້ ນ້ອງບັດໄຊເນາະ ຈະເປັນຄົນເຮັດພີ່ນ້ອງເນາະ ຈະເຮັດ ແລ້ວກໍຈະໄປຖ່າຍຢູ່ບ້ານຢູ່ເຮືອນນ້ອງສາຍຟ້າຫັ້ນແຫຼະພີ່ນ້ອງເນາະ. ຖ່າຍໄປ ຄືນ້ອງບັດໄຊຖ່າຍແຕ່ລະເທື່ອຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເບິ່ງໃຫ້ນ້ອງບັດໄຊແດ່ເດີພີ່ນ້ອງເດີເນາະ. ຄືວ່າຝາກພີ່ນ້ອງ FC ກົດຕິດຕາມ ກົດໄລ້ ກົດແຊ ທີ່ສຳຄັນກໍກົດຕິດຕາມຕອນນີ້ເນາະ. ເພາະວ່າຊ່ອງນີ້ຜູ້ຕິດຕາມມັນກໍຍັງບໍ່ຜ່ານ ແລ້ວກໍຍັງບໍ່ຜ່ານຫຍັງເລີຍພີ່ນ້ອງເນາະ ຍັງບໍ່ຜ່ານກົດເກນ YouTube. ຕອນນີ້ຜູ້ຕິດຕາມກໍ 600 ປາຍແລ້ວພີ່ນ້ອງເນາະ ກໍຍັງເຫຼືອອີກປະມານ 400 ຄົນກໍຮອດພັນເນາະ. ຜູ້ຕິດຕາມຮອດພັນ ແລ້ວກໍຜ່ານກົດເກນ YouTube ພີ່ນ້ອງເນາະ ແລ້ວກໍຖ້າຊົ່ວໂມງຜ່ານອີກພີ່ນ້ອງເອີຍ. ແລ້ວກໍຈັ່ງຈະໄດ້ສ້າງລາຍໄດ້ໄດ້ ຈັ່ງໄດ້ເງິນພີ່ນ້ອງເນາະ. ຈັ່ງໃດກໍຝາກພໍ່ໆແມ່ໆ FC ເຂົ້າມາເບິ່ງແລ້ວກໍກົດໄລ້ ກົດແຊ ກົດຕິດຕາມໃຫ້ນ້ອງບັດໄຊແດ່ເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍມີແຕ່ວ່າປະມານນີ້ແຫຼະພີ່ນ້ອງເນາະ ກໍຊິໄດ້ແຈ້ງບອກພໍ່ແມ່ພີ່ນ້ອງ FC ປະມານນີ້ແຫຼະພີ່ນ້ອງເອີຍ. ກໍຊິໄດ້ຂໍໂຕໄປຫຼັບໄປນອນກ່ອນບັດນີ້ພີ່ນ້ອງເນາະ. ມີແຕ່ວ່າມື້ອື່ນພຸ້ນແຫຼະ ເຈີກັນຢູ່ບ້ານເຮືອນຂອງນ້ອງສາຍຟ້າພີ່ນ້ອງເນາະ. ກໍຊິຂຶ້ນໄປຢູ່ພີ່ນ້ອງເອີຍ ຂຶ້ນໄປກັບບ່າວນິວ ຖ້າຫາກວ່າບໍ່ມີຫຍັງຜິດພາດພີ່ນ້ອງເນາະ ຖ້າຫາກບໍ່ມີຫຍັງຜິດພາດ ຂຶ້ນໄປກັບບ່າວນິວ. ຄືວ່າແນວໃດກໍຖ້າເບິ່ງຖ້າຊົມຕາມຕົວຈິງພີ່ນ້ອງເອີຍ. ເອົາ ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ກໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ທີ່ຄອຍເປັນກຳລັງໃຈໃຫ້ນ້ອງພັດໄຊເນາະ ແລະກໍບໍ່ປະບໍ່ຖິ້ມ ຍັງນຳມາຕິດຕາມນ້ອງພັດໄຊ ແລະກໍຮັກມັກໃນໂຕນ້ອງພັດໄຊພີ່ນ້ອງເນາະ. ນ້ອງພັດໄຊກໍຊິພະຍາຍາມເຮັດທຸກຢ່າງໃຫ້ມັນດີຂຶ້ນເນາະພີ່ນ້ອງເນາະ. ກໍຊິເຮັດໜ້າທີ່ຊ່ອງ YouTube ຊ່ອງນ້ອຍໆຊ່ອງນີ້ໃຫ້ມັນດີທີ່ສຸດພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຫັ້ນແຫຼະພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜູ້ໃດທີ່ເຂົ້າມາຮັບຊົມແລ້ວກໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເນາະ. ເອົາ ມີແຕ່ວ່າລ່ຳລາໄປນອນກ່ອນ ບາດນີ້ກໍໄດ້ ຂໍກ່າວຄຳວ່າຝັນດີ ສະບາຍດີພີ່ນ້ອງ.